ສະບາຍດີພີ່ນ້ອງທຸກຄົນເນາະ, ມື້ນີ້ຈະພາມາເບິ່ງດອກກາເຟເນາະ. ຖືວ່າຊ່ວງນີ້ມັນກະຍຸບແດ່ ແລະ ພາພີ່ນ້ອງມາເບິ່ງ, ບາງຄົນກະອາດບໍ່ເຄີຍເຫັນກົກກາເຟ. ນີ້ແມ່ນກົກກາເຟນ້ອຍເນາະ, ພັນອັນນັ້ນ ອາໂຣບິກາ ເປັນກາເຟນ້ອຍທີ່ວ່າເຮົາເກັບງ່າຍ ກິນກະແຊບເນາະ. ໂຕນີ້ ດອກໂຕນີ້ມັນຈະຍຸບແລ້ວເນາະ ເພາະວ່າມັນດອກກ່ອນ. ດອກກ່ອນມັນຈະຍຸບ, ໃນເມື່ອວ່າໂຕໃດທີ່ບໍ່ທັນດອກ ມັນກໍຈະດອກໃໝ່. ນີ້ເຮົາມາເບິ່ງດອກງວດສອງເນາະ, ມັນກຳລັງຈີ່ຂຶ້ນໃໝ່. ຖ້າວ່າໂຕໃດທີ່ວ່າມັນບໍ່ທັນດອກ ມັນກໍຈະດອກອີກ, ເພາະວ່າດອກກາເຟເນາະ ມັນຈະມີຢູ່ສາມງວດ. ອັນນີ້ເປັນງວດທີໜຶ່ງ ແລ້ວກໍງວດສອງ ຈະມີອີກງວດສາມ. ບັດເວລາມັນສຸກ ມັນກໍຈະສຸກບໍ່ພ້ອມກັນ. ອັນນີ້ນີ້ຈະພາມາເບິ່ງໝາກກາເຟເນາະ ທີ່ຍັງຂຽວໆ ແຕ່ວ່າມັນເປັນໝາກຂອງປີກາຍທີ່ວ່າເຮົາເກັບບໍ່ເບິດ. ໃນເມື່ອມັນຂຽວແລ້ວມັນກໍສຸກ, ບໍ່ແມ່ນໝາກປີນີ້ເດີ, ມັນສຸກແລ້ວ ແຕ່ວ່າເຮົາເກັບບໍ່ໝົດເດ້ ເຮົາກໍປະເລີຍ. ແຕ່ວ່າໝ່ອງທີ່ວ່າມັນມີໝາກແລ້ວ ມັນບໍ່ສາມາດດອກໄດ້ອີກ. ຖ້າວ່າໝ່ອງໃດທີ່ວ່າຂວັນມັນຫ້ຽນໝົດ ຫຼືວ່າມັນເນົ່າ ມັນແກ່ແລ້ວ ມັນກໍບໍ່ສາມາດດອກໄດ້. ມັນຕ້ອງເປັນງ່າທີ່ງາມ ແລະກະໃຫຍ່ ມັນຈັ່ງດອກໄດ້ອີກ. ສຳລັບຄລິບນີ້ກໍຈົບພຽງເທົ່ານີ້. ຢາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ແລະກະຕິດຕາມໃຫ້ແດ່ເດີ. ຂໍຂອບໃຈ.